ເນາະ ບໍ່ຊຽງກະມີປີ້ງໄກ່ມາຝາກ. ໂດຍ. ທັງສອງເດີ. ຂອບໃຈ. ນັ້ນແຫຼະ ພາກັນແບ່ງກັນຢູ່ນີ້ແຫຼະເດີ ແລ້ວກະຂະໜົມນຳເນາະ. ໂດຍ. ນີ້ແຫຼະ ຂະໜົມມີຢູ່ສອງສາມກ້ອນ ທາງນ້ອງຕິ ກໍຍັງຂະຫຍັນຫາຢູ່ຫາກິນຄືເກົ່າເນາະ. ຊື້ກະປຸ້ນແດ່. ຊື້ກະປຸ້ນແດ່. ໂດຍ. ໂອ້. ຊື້ຢາບຳລຸງແດ່. ຊື້ຢາບຳລຸງອີກ. ໂດຍ. ຜັງຫຼັກອັນນີ້ນະ ຢູ່ໝ່ອງເກົ່າເນາະ. ໂດຍ. ໝ່ອງເກົ່າໂຕນີ້ເນາະ. ໂດຍ. ອັນນີ້ສະແດງວ່າເຂົາເຈົ້າຈັບໂຕ ຍຶດໂຕເທິງເພິ່ນວ່ານີ້ຊັ້ນນີ້ເນາະ. ໂດຍ. ເອົາ ຕົກໃຈເບິດພີ່ນ້ອງເອີຍເນາະ. ເປັນນີ້ແຫຼະນີ້ເນາະ ຫຼັກບັດນີ້ຊິບໍ່ຫຼຸດອອກລະບໍ ນີ້ຄືນ້ອຍຄືຄວາຍແທ້ນີ້ເນາະ. ເປັນຕິດກັບທາງ ຜ່ານໄປຜ່ານມາຊ້ຳພີ່ນ້ອງເນາະ. ບໍ່ວ່າຊ້າຍບໍ່ວ່າຂວາ ຖ້າໄດ້ຫຼັກປູນເນາະ ຈັກສີ່ຫຼັກນີ້ກໍໜ້າຈະດີພີ່ນ້ອງເນາະ. ແຕ່ອະນາຄົດແລ້ວກໍເຮົາຈັ່ງຫາເອົາຫຼັກໄມ້ຫຼັກຫຍັງມາເສີມ ແລ້ວຖ້າວ່າມີງົບກໍຊື້ຕາຂ່າຍມາລ້ອມໃຫ້ລາວເນາະພີ່ນ້ອງເນາະ ລ້ອມຮົ້ວລ້ອມອັນນ່າ ພໍໄດ້ປ້ອງກັນຫຍັງຕ່າງໆຫັ້ນແຫຼະພີ່ນ້ອງເນາະ. ໂອ້ ເນາະ ສະອາດຂຶ້ນເຫັນທັນຕາເລີຍພີ່ນ້ອງເອີຍ. ນີ້ແລ້ວນີ້ເນາະ ເອົາ ກັບເຂົ້າມາ ຄັນຊິເວົ້າກໍມື້ວັນທີ 4 ເນາະ ບໍ່ຊຽງເດີນທາງມື້ວັນທີອັນນີ້ແຫຼະພີ່ນ້ອງເອີຍ. ໂອ້ ໂດຍໆ ເອົາ ສະບາຍດີ. ເອົາ ຖອຍຄືນອີກໜ້ອຍໜຶ່ງແດ່ ຫຍັບຄືນໄປພຸ້ນອີກໜ້ອຍໜຶ່ງແດ່ ມັນມຸມກ້ອງມັນອັນນີ້ໂພດ. ໂອເຄ ເອົາ ຢືນຢູ່ຫັ້ນແລ້ວບັດນີ້. ໂອເຄ ເອົາ ດີແລ້ວພີ່ນ້ອງເອີຍເນາະ. ໂອ້ຍ ເອົາ ຫຍັບໃກ້ໆກັນແດ່ ໃກ້ໆກັນຈັກໜ້ອຍເນາະ. ໂອ້ຍ ນ້ອງຕີຄືໃສ່ຊຸດແນວນີ້ ເປັນແນວໃດ ປ່ຽນລະບົບໃໝ່ບໍ? ເອົານີ້ ເນາະ ເອົາ ເອົາລະພີ່ນ້ອງເນາະ ກ່ອນອື່ນກະ ກ່ອນຈະພູດຈະຄຸຍນຳກັນກະນີ້ແຫຼະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ ກັບບໍ່ຊຽງພີ່ນ້ອງເນາະ ມາຢູ່ເຂດຂອງທາງແມ່ນ້ອງເອິງເນາະ. ຄັນຊິເວົ້າກໍຢູ່ໃນຊ່ວງທີ່ພໍ່ແມ່ພີ່ນ້ອງປ້າລຸງພັກລັນເນາະ ຫຼືວ່າຢາກຊົດຊ່ວຍທາງຄອບຄົວລາວນີ້ແຫຼະພີ່ນ້ອງເນາະ. ຫຼັກໆແລ້ວກະເຂດຂອງທາງນ້ອງຄຳບີນຳພີ່ນ້ອງເນາະ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນ ຄວາມສຳເລັດນຳກັນນີ້ເດີພີ່ນ້ອງເດີເນາະ ເບິ່ງແຍງນຳກັນເນາະ. ຂຶ້ນມາຮອບນີ້ກະຂຶ້ນນຳພີ່ນຳນ້ອງເນາະ ຫຼືວ່ານຳຜູ້ໃຫຍ່ໃຈບຸນທີ່ມອບໝາຍໃຫ້ພີ່ນ້ອງເນາະ. ບໍ່ຊຽງກະຈະທຳໜ້າທີ່ເນາະໃຫ້ດີທີ່ສຸດເລີຍພີ່ນ້ອງເນາະ ບໍ່ວ່າຊິເປັນເຂດແມ່ນ້ອງເອິງ ຫຼືວ່າເຂດນ້ອງຄຳບີ ຫຼືວ່າຫຼາຍໆເຂດເນາະ ທີ່ປ້າລຸງທີ່ພີ່ນ້ອງ FC ໃຫ້ຄວາມສົນໃຈເນາະ. ທາງບໍ່ຊຽງກໍຈະທຳໜ້າທີ່ໃຫ້ດີທີ່ສຸດເທົ່າທີ່ຈະເຮັດໄດ້ເນາະພີ່ນ້ອງເນາະ. ເອົາ ມື້ນີ້ເດີນທາງມາຮອດກະຈະຄ່ອຍຄ່ຳລົງແລງແລ້ວລະພີ່ນ້ອງເນາະ. ກ່ອນຊິກັບບ້ານມື້ນັ້ນ ສອງເອື້ອຍນ້ອງພີ່ນ້ອງ ບໍ່ຊຽງບໍ່ໄດ້ຮູ້ວ່າຄັກແນ່ມື້ນັ້ນນະ ໄປເບິ່ງຄລິບທາງບ່າວບຸນບ້ານປ່າ ແລ້ວພາກັນໄປຫາໜໍ່ໄມ້ມາຝາກບໍ່ຊຽງກ່ອນຊິກັບບ້ານ. ປ້າ ຍອມຮັບນ້ຳໃຈພີ່ນ້ອງເນາະ ເຫັນໃນຄລິບຫັ້ນລະ ມື້ນັ້ນກໍແບບພາຍເປ້ກະເປົາແບບ ໂອ້ ດີແຮງຫຼາຍພີ່ນ້ອງເອີຍເນາະ. ໂດຍ. ກະຢາກຂອບໃຈນຳອີກຮອບໜຶ່ງເນາະ ໂດຍ ສຳລັບຂອງຝາກຂອງຕ້ອນພີ່ນ້ອງເອີຍ. ໂດຍ. ຖືວ່າເປັນນ້ຳໃຈ ຖືວ່າເປັນອີກມຸມມອງໜຶ່ງເນາະ ຄົນເຮົາກະເນາະ. ບໍ່ຊຽງກະມີປີ້ງໄກ່ມາຝາກ. ໂດຍ. ທັງສອງເດີ. ຂອບໃຈ. ນັ້ນແຫຼະ ພາກັນແບ່ງກັນຢູ່ນີ້ແຫຼະເດີ ແລ້ວກະຂະໜົມນຳເນາະ. ໂດຍ. ນີ້ແຫຼະ ຂະໜົມມີຢູ່ສອງສາມກ້ອນ ທາງນ້ອງຕີນຳເດີຫຼ້າເດີ ແບ່ງກັນເດີ ຊຸມເຈົ້າເດີ. ເນາະ ກະຍົກຍ້າຍໄປທາງເຂດນ້ອງຕີ ກະເລື່ອງເຮືອນຊານເນາະພີ່ນ້ອງເນາະ ເປັນຝາແອ້ມກະ ໂອ້ ພີ່ນ້ອງເອີຍເນາະ ຖ້າວ່າບໍ່ດີບໍ່ງາມກະໃຫ້ລາວໄດ້ຜ້າກະຈາດຊະພີ່ນ້ອງເນາະ ຕາມບໍ່ຊຽງອັນນ່າເບິ່ງຫັ້ນນະພີ່ນ້ອງ ເພື່ອຄວາມປອດໄພທາງລູກເນາະ. ຄັນຊິເວົ້າກະມັນໂລ່ງໄປເບິດເລີຍນະພີ່ນ້ອງ ຖ້າວ່າຜ້າກະຈາດປິດກັ້ນແລ້ວກະຍັງໄຄນະພີ່ນ້ອງເນາະ. ຜ້າກະຈາດກະແຜ່ນລະ 100,000 ກີບ ກະປະມານ ຊິໃຊ້ຢູ່ປະມານຮອດບໍ່ ອັນ 10 ແຜ່ນເຮືອນເຈົ້ານ້ອງຕີ? ປະມານຫົກເຈັດແຜ່ນເນາະ ປະມານນີ້ແຫຼະພີ່ນ້ອງເນາະ. ໃຄກວ່າບໍ່ມີອັນນີ້ໂລດ ໂລ່ງເບິດເລີຍ ແບບຜ້າພັດຜ້າຫຍັງກະບໍ່ມີເນາະ. ໂດຍ. ໂອ້ ລູກລາວບັດກຳລັງເລີ່ມຮື້ຊ້ຳພີ່ນ້ອງເອີຍ. ກຳລັງຍ່າງ. ກຳລັງຍ່າງເນາະ ຈັ່ງໃດ ໂດຍ ໂອ້ ຕົກຫັ້ນຕົກນີ້ມານີ້ພໍແຮງອີກແລ້ວພີ່ນ້ອງເອີຍເນາະ. ນາງແປງຕົກແລ້ວແຕ່ຫ້ອງທາງ. ບໍ່? ໂດຍ. ເຄີຍຕົກເຮືອນບໍ່? ເຄີຍ. ຮອດຢູ່ດິນເລີຍ. ໂດຍ ໂດຍ. ເອົາ ອັນໃດກໍຝາກນຳເນາະ ພີ່ນ້ອງເນາະ ຖ້າວ່າເຫັນຄວາມດີຄວາມງາມລາວເນາະ ແລ້ວວ່າລາວກໍມາຊ່ອຍທາງເອື້ອຍ ແລ້ວກໍບໍ່ເຊີງເຫັນ ກໍຖືວ່າ ໂອ້ ຖືວ່າໃນຊ່ວງທີ່ເຮົາເຫັນກັນ ກໍຊ່ວງທີ່ເຮັດວຽກເຮັດງານນັ້ນແຫຼະ ພີ່ນ້ອງເນາະ. ຄົນສ່ວນຫຼາຍນີ້ ເວລາວຽກງານນີ້ ພີ່ນ້ອງໃຜກໍແລ້ວແຕ່ຈະບໍ່ຄ່ອຍເຫັນ ແຕ່ວ່າເວລາກິນນີ້ຫຼາຍ ເວລາເຮັດວຽກນີ້ຈະບໍ່ຄ່ອຍມີ. ໂດຍ. ຄັນຊິຍົກຕົວຢ່າງ ກໍເວລາເຮົາມີຢູ່ມີກິນ ພີ່ນ້ອງຈັກມາແຕ່ທາງໃດ ຫຼືວ່າຄົນທີ່ບໍ່ຮູ້ຈັກກໍຢາກເຂົ້າມາເນາະ. ໂດຍ. ແຕ່ວ່າເວລາເຮັດວຽກນີ້ເອີ້ນໃຊ້ ຫຼືວ່າແນວຈຳເປັນນີ້ຈະບໍ່ຄ່ອຍເຫັນ ພີ່ນ້ອງເນາະ. ແຕ່ວ່າອັນນີ້ນີ້ ບໍ່ເຊີງກໍຍອມຮັບວ່າທາງນ້ອງຕີລາວນີ້ຊ່ອຍຈົນແລ້ວຈົນທົ່ວເນາະ ພີ່ນ້ອງເນາະ. ກໍເລີຍຢາກຝາກພີ່ຝາກນ້ອງຫັ້ນແຫຼະ ພີ່ນ້ອງເນາະ ເບິ່ງເປັນກຳລັງໃຈນຳເນາະ ພີ່ນ້ອງເນາະ. ເອົາ ດຽວມາຕໍ່ນຳກັນເນາະ ກະໃນຊ່ວງບໍ່ຊຽງເມືອນີ້ກະຍັງບໍ່ໄດ້ມີຫຍັງເພີ່ມເຕີມເນາະ ຢູ່ນີ້ເນາະ. ໂດຍ. ເພາະວ່າເຮົາ ຄັນຊິເວົ້າກະມັນແລ້ວບໍ່ແລ້ວ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເນາະ ກະໄດ້ທີ່ດິນແລ້ວ ບາດນີ້ກະເຮັດແນວໃດ ພີ່ນ້ອງເນາະ ກະຢາກຖາມພີ່ຖາມນ້ອງນຳກັນແລ້ວບາດນີ້ເນາະ ເພາະວ່າງົບນຳບໍ່ຊຽງນີ້ມີຢູ່ 16 ລ້ານກີບ 16 ລ້ານກີບ ແລ້ວຊິຈັ່ງໃດຕໍ່ບາດນີ້ ພີ່ນ້ອງເນາະ. ເຮັດເຮືອນໃຫ້ລາວບໍ່ເນາະ ແຕ່ເຮັດເຮືອນງົບບໍ່ພໍ ກໍຂຶ້ນນຳພີ່ນຳນ້ອງ ກໍຊ່ອຍກັນແຫຼະ ພີ່ນ້ອງເອີຍເນາະ. ເຮືອນນີ້ຊິບໍ່ໃຫຍ່ປານໃດດອກ ພີ່ນ້ອງ ເອົາປະມານຈັກ 4 ຄູນ 5 ເນາະ ເອົາ 4 ຄູນ 5 ກໍພໍແລ້ວ ພີ່ນ້ອງ. ນີ້ປຸກຢູ່ຂ້າງໆນີ້ ທີດຽວກໍພໍໄດ້ໝ່ອງອັນນີ້ແດ່ ເພາະວ່າພື້ນທີ່ເຮົາມັນກໍມີຈຳກັດເນາະ. ບວກກັບທາງຄອບຄົວກໍບໍ່ໄດ້ນັ້ນແດ່ນະ ພີ່ນ້ອງ. ເວົ້າເຖິງອະນາຄົດນີ້ກໍລູກເຕົ້າໃຫຍ່ມາ ແລ້ວກໍໃຫ້ເຂົາເຈົ້າຫາຢູ່ຫາກິນໄປເນາະ. ໂດຍ. ຫາຢູ່ຫາກິນໄປ ສ້າງສາຄອບຄົວພັດທະນາໄປຫັ້ນແຫຼະ ພີ່ນ້ອງເນາະ. ອັນນີ້ຍັງນ້ອຍຢູ່ ກໍຢູ່ແບບນີ້ແຫຼະກ່ອນ. ໂດຍ ເອົາ ຫັ້ນແຫຼະເນາະ ເປັນຈັ່ງໃດ ລອງກິນເບິ່ງຢູ່ ຫາພາກັນກິນແລ້ວບໍ່ເຂົ້າ? ກິນແລ້ວ. ຮະ? ກິນແລ້ວ. ເຂົ້າແລງນີ້ໄດ໋. ໂດຍ. ອໍ ໄປກິນໄປຊ່າງໄວແທ້ນີ້. ກິນ ເຮົາໄປຂາຍໜໍ່ໄມ້ໄດ້ ຊື້ປາໄດ້. ເຈີບ່າວຫຍັງ ບ່າວຈ້ອຍ ບ່າວຫຍັງ ໂອ້ ເດ້. ເອີ ຈະໄປຂາຍໜໍ່ໄມ້ມື້ນີ້ນະ? ໂດຍ. ໄດ້ໄປຊື້ປາມາເຮັດກິນ? ໂດຍ. ເອີ ກໍຍັງຂະຫຍັນຫາຢູ່ຫາກິນຄືເກົ່າເນາະ. ຊື້ກະປຸ້ນແດ່. ຊື້ກະປຸ້ນແດ່. ໂດຍ. ໂອ້ ຊື້ຢາບຳລຸງແດ່. ຊື້ຢາບຳລຸງອີກ? ໂດຍ. ໂອ້ ຖືກໃຈຕົວນີ້ແລ້ວ ຂ້ອຍວ່າຢາບຳລຸງຮ່າງກາຍນີ້ບໍ່? ໂດຍ ໂດຍ. ເຈົ້າເອງບໍ່? ໂດຍ. ເອີ ເປັນເມັດບໍ່ ຄືເປັນແບບໃດນະ? ເປັນເມື່ອຍ. ເປັນແຄບຊູນບໍ່? ໂດຍ. ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ໂດຍ ກິນຫຍັງກໍບໍ່ແຊບເດ້. ຊື້ ກໍເລີຍອັນນ່າ ຢາບຳລຸງ. ເອີ ຊື້ຢາບຳລຸງ. ສາມຄົນ ໂດຍ ຜິດສາມຄົນ. ເອີ ໃຫ້ລາວເວົ້າແດ່ຈັກໜ້ອຍ. ສາມຄົນເອື້ອຍນ້ອງ ສອງຄົນເອົາເອື້ອຍນ້ອງ ເຈັບທ້ອງ ຫາກະສາມມື້ ຫາກະມື້ນີ້ດີ. ສອງຄົນນີ້ບໍ່? ໂດຍ ຈົນຢາກຕາຍເດ້. ອໍ ເພາະຈັ່ງວ່າໜ້າຊີດເນາະ. ໂດຍ. ເຈັບທ້ອງ. ໂດຍ. ໂອ້ ຄັນຊິເວົ້າກໍແບບມັນລົງທ້ອງເນາະ. ໂດຍ ເຮົາກໍເຈັບຫົວແດ່ ຫຼານເປົ່າເດ້ ຕອນບ່າວບຸນ ບ່າວບຸນປາມາເດ້. ໂດຍ ໂດຍ. ເອີ ແຕ່ວ່າຕອນນີ້ໄຄແລ້ວບໍ່ ເຈັບທ້ອງນະ? ໂດຍ. ໄຄ ໄຄແດ່ຈັກໜ້ອຍແລ້ວເນາະ. ກິນຢາເບົາ ເບົາໄຫຼເດ້. ມື້ນີ້ເຂົາເຈົ້າເຂົ້າມາຫາບໍ່? ມື້ນີ້ ມື້ນີ້ບໍ່? ບ່າວບຸນປາມື້ນີ້. ບ່າວບຸນບ້ານປ່າ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເອົາ ແລ້ວກະຕາມນັ້ນແລ້ວ ບັດນີ້ພີ່ນ້ອງເນາະ ງົບຈຳນວນ 66 ລ້ານກີບນີ້ກະ ຖ້າເຮົາຈະຕິດຕາມວຽກງານກໍມີແຕ່ວ່າຈັ່ງໃດພີ່ນ້ອງເນາະ 4 ຄູນ 5 ເນາະ ນັ້ນກໍບໍ່ເຊັ່ນກໍຈະປຶກສາກັບທາງ ອັນນ່າ ແມ່ເພິ່ນອີກເທື່ອໜຶ່ງເນາະ. ໂດຍ. ທີ່ເພິ່ນເງິນຈຳນວນ 66 ລ້ານກີບນີ້ແຫຼະພີ່ນ້ອງ ແຕ່ວ່າຊິເອົາເຮືອນກະໃນລາຄານີ້ແຫຼະ ກະວ່າຊິໂທຖາມເບິ່ງອັນທາງຊ່າງໄມ້ກ່ອນພີ່ນ້ອງເອີຍເນາະ ເພາະວ່າເຮືອນກະຊິເປັນເຮືອນຊົງສະໄຕແບບ ຈັກແນວໃດແຫຼະພີ່ນ້ອງ ຈັ່ງວ່າກັນອັນນີ້ເນາະ ເພາະວ່າມັນກະ ເຮົາກະມັນເລີ່ມຫັ້ນນະພີ່ນ້ອງເອີຍ ຄັນຊິເວົ້າກະງົບເນາະ ແຕ່ວ່າງົບນີ້ ເຮືອນໃນ 4 ຄູນ 5 ໃນຂະໜາດປະມານຫຼັງຈົວຊີ້ນີ້ກະ ຫຼືວ່າຊົງໂມເດີນເນາະ ໂມເດີນ 4 ຄູນ 5 ບໍ່ໃຫຍ່ກະ ແຕ່ວ່າພໍດີງາມນີ້ກະຊິຢູ່ ຢູ່ໃນລາວໄມ້ນີ້ປະມານ 15 ຫຼື 16 ນີ້ແຫຼະພີ່ນ້ອງ. ດຽວບໍ່ເຊີງຊິໃຫ້ທາງອ້າຍເພິ່ນໄລ່ໃຫ້ ຖ້າວ່າໂອເຄກໍແມ່ນວ່າເຮົາເອົາໄມ້ມາເບິ່ງນຳກັນພີ່ນ້ອງເນາະ. ໂດຍ ເລື່ອງປັບດິນນີ້ກະ ອັນນີ້ຢາກແຈ້ງທາງປ້າລຸງ FC ເຮົານຳກັນອີກລອບໜຶ່ງເນາະ ເພາະວ່າຢູ່ໃນນີ້ເຂດນີ້ນະ ແຖວບ້ານໃກ້ເຮືອນຄຽງນີ້ກະເພື່ອຄວາມຖືກຕ້ອງ ຫຼືວ່າຢູ່ນຳກັນຫັ້ນແຫຼະພີ່ນ້ອງເນາະ. ໂດຍ ອັນນ່າ ເພິ່ນແບບບໍ່ໃຫ້ປັບເນາະພີ່ນ້ອງເນາະ. ໂດຍ ບໍ່ໃຫ້ສາມາດເອົາລົດແທັກເຕີ ຫຼືວ່າລົດຄູໂບຕ້ານີ້ມາໄຖປັບໜ້າດິນໃຫ້ພີ່ນ້ອງເນາະ. ຄືເພາະວ່າທາງລຸ່ມພຸ້ນກະຢ້ານອັນນີ້ແຫຼະພີ່ນ້ອງ ດຽວຜິດບໍ່ຖືກບໍ່ຫຍັງກັນ ເພາະວ່າທາງນີ້ກະແຈ້ງກະແຈ້ງນະພີ່ນ້ອງ. ກໍໄດ້ວ່າ ເອົ້າ ບໍ່ປັບກໍບໍ່ເປັນຫຍັງເນາະ. ໂດຍ ມີແຕ່ວ່າເຮົາ ຖ້າວ່າເຮົາຢາກປັບແດ່ ເຮົາກໍເອົາໝາກຈົກໝາກຈອກມາຄ່ອຍແຊະໆລົງໄປກະໄດ້ແລ້ວນະ ໂດຍ ພີ່ນ້ອງເນາະ. ຕ່າງຄົນກໍຕ່າງເຫັນໃຈກັນ ເພາະວ່າເຮືອນຢູ່ລຸ່ມພຸ້ນ ບັດມັນດິນເຈີ້ນລົງໄປ ມັນສະຫຼັກຖົມເຮືອນລາວອີກເນາະ. ໂດຍ ມັນກະບໍ່ຕິນະພີ່ນ້ອງເນາະ. ໄປແນ່ເນາະ ລອບແລງກະຟ້າຝົນກະຢຸດແດ່ເລັກນ້ອຍ. ເປັນຈັ່ງໃດ ສ່ຽວໄປຫຼິ້ນນຳຢູ່ບໍ່? ບໍ່ ຍັງບໍ່ໄດ້ໄປບໍ່? ໂດຍ ມານີ້ກໍສ່ຽວພາເຮົາໄປ ໄປເສຍຫຍ້າເຂົ້າເດ້. ເຮົາວ່າບໍ່ໄຫວແລ້ວສ່ຽວເອີຍ ເຮົາເຈັບທ້ອງເດ້ ໄປບໍ່ໄຫວແລ້ວ. ໄປເສຍ ໄປ ໂດຍ ຄ້າຍໆຄືໄປເອົາແຮງນີ້ບໍ່? ໂດຍ ເຮົາວ່າບໍ່ ເປັນແນວໃດ? ເຮົາວ່າບໍ່ໄຫວແບບນີ້ ບໍ່ໄຫວເນາະ. ໂດຍ ບໍ່ ເລື່ອງເຈັບທ້ອງມັນເມື່ອຍຢູ່ແລ້ວເນາະ. ໂດຍ ໂດຍ ຫາດີຫາເຊົາກໍຈັ່ງວ່າເນາະ. ໂດຍ ໄປນະພີ່ນ້ອງເນາະ. ເອົາ ກະອັນນັ້ນເນາະ ທາງແມ່ນ້ອງເອິງກໍຍັງບໍ່ທັນໄດ້ມີຂ່າວດີມາເພີ່ມເນາະພີ່ນ້ອງເນາະ. ໂດຍ ກໍມີແຕ່ນຳບໍ່ຊຽງຊິແຈ້ງໄປ 16 ລ້ານກີບ. ໂດຍ ອັນນັ້ນກໍດຽວຊິກັບເມືອຫ້ອງເມືອຫຍັງ ເວລາພັກຜ່ອນພຸ້ນແຫຼະພີ່ນ້ອງ ບໍ່ຊຽງກໍຊິແຊັດຖາມເບິ່ງເນາະ ເບິ່ງລາຄົງລາຄາໄມ້ ຫຼືວ່າໃນລາຄານີ້ ເຮືອນໃນຂະໜາດນີ້ມັນໃຊ້ປະມານນີ້ ເພາະວ່າມັນຈະມີບິນຍອດຢູ່ສ່ຳກັບເຮືອນອັນນ່າ ປະຕູເນາະ ຢູ່ບ້ານແກ້ງດວງໃນຫັ້ນແຫຼະພີ່ນ້ອງເນາະ ປະຕູຟັນລໍຫັ້ນແຫຼະ. ອັນນັ້ນກະພັງມື້ອື່ນເດີນທາງເຂົ້າໄປພີ່ນ້ອງເນາະ ຂາດໄມ້ຝາເຊລາເຈັດແຜ່ນເນາະ ເພາະວ່າມັນທາງມັນຢາກນັ້ນ ຖ້າຝົນຕົກນີ້ເຂົ້າບໍ່ໄດ້ນະພີ່ນ້ອງ ເຂດນັ້ນກໍເລີຍຢາກນັ້ນແດ່ຈັກໜ້ອຍເນາະ. ແຕ່ວ່າມື້ອື່ນກໍຊິເຂົ້າໄປພີ່ນ້ອງເນາະ ເພາະວ່າຊ່າງນີ້ກໍຢູ່ໃນຂັ້ນຕອນດຽວເນາະ ແລ້ວກໍແມ່ນວ່າຫາມື້ດີມື້ງາມ ຂຶ້ນໄປຢູ່ຂຶ້ນໄປນອນແລ້ວບາດນີ້. ໂດຍ 4 ຄູນ 5 ປະມານນັ້ນແຫຼະພີ່ນ້ອງ ແຕ່ວ່າຊິເຮັດໂມເດີນໃຫ້ລາວກະຕາມນັ້ນເນາະ. ແຕ່ວ່າຫຼາຍຄູ່ຫຼາຍຄົນກໍຍັງເປັນຫ່ວງ ກໍຍັງຖາມ ອັນນີ້ສາວບົວຊຽງຢາກຖາມຢ້ຳອີກເດີ ອັນນີ້ເດີ. ໂດຍ ເພາະວ່າທາງ FC ເພິ່ນຖາມມານີ້ ຄືວ່າ ຖ້າວ່າໂຕນີ້ນະ ເຮົາບໍ່ຮູ້ເນາະ. ໂດຍ ແຕ່ວ່າເວົ້າເຖິງນະ ຖ້າມັນເປັນມາຄືເກົ່ານີ້ ບົວຊຽງນີ້ບໍ່ຮູ້ຈັກຊິເວົ້າແນວໃດ ພີ່ນ້ອງ ກໍເລີຍຢາກຖາມທາງແມ່ນ້ອງເອິງວ່າ ທາງປ້າລຸງ FC ວ່າ ຄືຕອນນີ້ນີ້ ຕອນນີ້ທາງແມ່ນ້ອງເອິງນີ້ຈະເປັນຄົນແບບວ່າ ເອົາ ນິໄສດີ ຫຼືວ່າແບບເປັນຄົນແບບວ່າຕົງໄປຕົງມາ ແຕ່ວ່າຖ້າມື້ໃດມື້ໜຶ່ງ ຖ້າໄດ້ເຮືອນໄດ້ຊານ ຫຼືວ່າເປັນຂອງຕົວເອງແລ້ວນີ້ ນິໄສນີ້ຊິປ່ຽນໄປອີກແນວໜຶ່ງ ຊິປະມານນີ້ບໍ່? ບໍ່ ຮະ? ປ່ຽນບໍ່ ຖ້າແຕ່ເກົ່າ? ບໍ່ ອັນນ້ອງຕີຕາມທີ່ເຈົ້າຢູ່. ໂດຍ ອັນນີ້ອ້າຍກໍບໍ່ຮູ້ຄືກັນ ແຕ່ວ່າຕາມ FC ວ່າຄອຍດູ ຕິດຕາມ ເພາະວ່າທີ່ຜ່ານມານະ ຄືຍົກຕົວຢ່າງກໍຄືອະດີດເນາະ ຄັນຊິເວົ້າກັນເນາະ. ໂດຍ ແຕ່ວ່າອັນນີ້ເຮົາບໍ່ຮູ້ຕັ້ງແຕ່ວ່າວັນນີ້ສ້າງເຮືອນໃຫ້ລາວນະພີ່ນ້ອງ. ແຕ່ວ່າເຮົາກະເປັນໄປໄດ້ ເຮົາກະເວົ້າເລື່ອງອະນາຄົດ ເຮົາກໍບໍ່ຢາກໃຫ້ເປັນຫັ້ນແຫຼະເນາະ. ໂດຍ ເພາະວ່າໜຶ່ງມາກໍຕ່າງຄົນຕ່າງເຂົ້າໃຈກັນເບິດ ຄືບໍ່ຊຽງມາຊ່ອຍເຈົ້ານີ້ ບໍ່ຊຽງກະຢາກໃຫ້ອະນາຄົດທີ່ດີ ແລ້ວກະຜູ້ໃຫຍ່ ໂດຍ ເນາະ ຢາກໃຫ້ດີ ຢາກໃຫ້ມີໂອກາດທີ່ດີ ເທົ່າກັບຢາກໃຫ້ເລີ່ມຕົ້ນຊີວິດໃໝ່ຢູ່ນີ້ແຫຼະເນາະ. ໂດຍ ມັນກໍບໍ່ມີໃຜວ່າຢາກໃຫ້ແຍ່ກວ່າເກົ່າແລ້ວພີ່ນ້ອງເນາະ. ເພາະສະນັ້ນກະມີແຕ່ເຮົາຕັ້ງມົກຕັ້ງໃຈເນາະ. ໂດຍ ອັນໃດມັນດີມັນງາມເຮົາກໍສ້າງສາເອົາ. ໂດຍ ອັນໃດມັນບໍ່ດີບໍ່ງາມເຮົາກໍບໍ່ເຮັດ. ໂດຍ ເນາະ ໃຜໄປມາຫາສູ່ທາງທີມງານເນາະ ກະຮູ້ຈັກບາຍ ຮູ້ຈັກສະບາຍດີກ່ອນ ກໍຈະເປັນຜົນດີເນາະ. ໂດຍ ໃນສ່ວນໜ້ອຍຄືບໍ່ຊຽງເຂົ້າໄປນີ້ກະ ບໍ່ແມ່ນວ່າເຂົາເຈົ້າບໍ່ຮູ້ເດ້ພີ່ນ້ອງ ຮູ້ ແຕ່ວ່າບໍ່ໄຫວ້ ຫຼືວ່າບໍ່ສະບາຍດີກ່ອນເນາະ. ອັນນີ້ບໍ່ແມ່ນຈັ່ງຊັ້ນຫຼອກພີ່ນ້ອງ ຄືບໍ່ຊຽງມາປຶບເປີດກ້ອງມານີ້ ຖ້າສະບາຍດີກ່ອນນີ້ ໂດຍ ມັນຈະເປັນຜົນດີ ກໍຄືວ່າ ໂດຍ ສະບາຍດີພໍ່ແມ່ພີ່ນ້ອງ ຫຼືວ່າທາງຜູ້ໃຫຍ່ທີ່ເພິ່ນເບິ່ງກ່ອນ ບໍ່ແມ່ນວ່າສະບາຍດີບໍ່ຊຽງຄົນດຽວໃດ໋. ໂດຍ ອັນນີ້ບາງເທື່ອນີ້ເຮົາເຂົ້າໄປແລ້ວເຮົາຕ້ອງຖາມ ເອົ້າ ສະບາຍດີກ່ອນແຫຼະ ມັນຄ້າຍໆແບບວ່າ ມັນກໍຍັງບໍ່ງາມປານໃດເນາະ ເຮົາສະບາຍດີເພິ່ນກ່ອນ ອາດຈະເປັນຜົນດີນະພີ່ນ້ອງ. ກໍ ໂດຍ ຫຼາຍໆເຄສກໍສ່ວນຫຼາຍເຮົາມີແຕ່ບອກກ່ອນ ບອກແລ້ວກໍເປັນບອກຕະຫຼອດເລີຍ ບາດນີ້ມັນບໍ່ຄັກເລີຍເນາະ. ເຮົາບອກເທື່ອດຽວແລ້ວກໍໃຫ້ຈຳຈື່ ແລ້ວກໍເປັນເທື່ອດຽວເລີຍຫັ້ນນະ. ເອົາ ອັນນີ້ກໍວ່າກັນໄປເນາະພີ່ນ້ອງເນາະ ຫຼາຍເຄສກໍທາງປ້າລຸງ FC ກໍໜ້າຈະຕິດຕາມເນາະ ອັນແຕ່ລະເຄສແຕ່ລະຄອບຄົວມັນກໍບໍ່ຄືກັນເນາະພີ່ນ້ອງເນາະ. ແຕ່ວ່າຫຼັກໆແລ້ວກໍຢາກໃຫ້ອະນາຄົດຫັ້ນແຫຼະດີໆເນາະ ສູ້ໆ ປະຄັບປະຄອງນຳກັນ. ໂດຍ ແລ້ວກໍຈັກຊິວ່າແນວໃດພີ່ນ້ອງເນາະ ຂຶ້ນມາລອບນີ້ເຮົາກໍຍັງໃຫ້ຄຳຕອບບໍ່ໄດ້ເນາະ ຂຶ້ນນຳພີ່ນຳນ້ອງ ນຳຜູ້ໃຫຍ່ໃຈບຸນນຳກັນເບິດສູ່ຄູ່ສູ່ຄົນທີ່ ອັນນ່າ ໄວ້ວາງໃຈໃຫ້ທາງໝູ່ຊຽງນີ້ເປັນສະພານບຸນໃຫ້ເນາະພີ່ນ້ອງເນາະ. ກໍຈະທຳໜ້າທີ່ໃຫ້ດີທີ່ສຸດເນາະ ຖ້າວ່າມາປັກຈັ່ງໃດເຮົາກໍຕິດຕາມເບິ່ງນຳກັນຍາວໆເນາະ. ບາດນີ້ກໍຄືຂຶ້ນມາລອບນັ້ນກໍ ປ້າ ລຸ້ນນຳກັນທີ່ດິນໂຕນີ້ເນາະພີ່ນ້ອງ ຍ່າງໄປຫຼາຍໝ່ອງຫຼາຍບ່ອນ ຈົນໄດ້ຊື້ແລ້ວ ແລ້ວກໍປັບໜ້າດິນໄປເບິ່ງນຳກັນແລ້ວເນາະ. ຫວຍ I love you ບໍ່ຈັກນີ້ບໍ່? ເຈົ້າໄອຫຍັງ? ອໍ ໄດ້ໄອ ບໍ່ໄອແນວໃດເນາະຕິ. ໂອ້ຍ ພີ່ນ້ອງເອີຍເນາະ ໄອແນວໃດເດ້ນີ້. ຖືວ່າໂລ່ງເນາະ. ໂດຍ ນີ້ພີ່ນ້ອງເອີຍ ໂລ່ງກວ້າງ ກະດຽວວ່າຊິຍ່າງມາເບິ່ງໃກ້ໆ ເບິ່ງຫ່າງໆກ່ອນຈັກໜ່ອຍ. ນີ້ແຫຼະພີ່ນ້ອງ ນີ້ແຫຼະ ນີ້ກໍຊິເປັນທາງອອກແມ່ນບໍ່ ມານ້ອງເອີງໄປກິນເນາະ. ໂດຍ ອັນນີ້ທາງອອກ ນີ້ເຮືອນນ້ອງຮອລລ່ານີ້ພີ່ນ້ອງເອີຍ ດັງໆ ມີກົກພ້າວນີ້ ນີ້ໄດ້ນີ້ ດິນກະຂຸດລົງກະບໍ່ຫຼາຍດອກພີ່ນ້ອງເນາະ ຄັນຊິເວົ້າກະປັບເຊຍໆ ຊະໆ ເອົາຫັ້ນລະເນາະ. ເອົາ ໄດ້ແຕ່ຫຼັກນັ້ນແຫຼະພີ່ນ້ອງ ຫຼັກປູນເນາະ ວ່າກັນ ອັນນີ້ກໍໃສ່ສີ່ມຸມ. ເອົາ ອັນຫຼັກມັນມາພີ້ກ່ອນແມ່ນເອີ ຫຼັກແທ້ເຮົານັ້ນມັນຢູ່ໂຕນີ້ເນາະ. ໂດຍ ແມ່ນບໍ່? ໂຕນີ້ມັນຄືເຮົາຈັບອຽງບໍ່ນີ້ນະ? ເຮົາກໍບໍ່ຮູ້ຄືກັນ. ເພາະວ່າມັນກໍບໍ່ຕົງກັນ ເພາະວ່າອັນໂຕນັ້ນເຮົາຝັງໂຕເທິງພຸ້ນກໍຖືກຢູ່ແລ້ວເນາະ. ໂດຍ ມັນ 9 ຄູນ 9 ຫຼືວ່າໂຕນີ້ຍົ້ນບໍ່ ຫຼືວ່າແນວໃດນີ້ພີ່ນ້ອງ ມັນຄືບໍ່ຕົງກັນນີ້. ບໍ່ເປັນຫຍັງ ເພາະວ່າສຳລອງຊັ້ນກໍເນາະ. ໂດຍ ຖ້າວ່າມື້ໃດມື້ໜຶ່ງຝັງແທ້ໆນັ້ນ ໂດຍ ນີ້ບໍ່ຊຽງຊິເອົາສາຍມາດຶງເນາະ. ໂດຍ ດຶງເບິ່ງອີກ ແຕ່ເພາະວ່າມັນ ໄປຢູ່ເລີຍ ໄປກໍເລີຍ ມັນກໍເລີຍ ມັນເກົ້າເດ້ ຄັນວ່າມັນເກົ້າກໍຍັບໃສ່ນີ້ເນາະ. ໂດຍ ອັນລະ 9 ຄູນ 9 ປະມານນີ້ແຫຼະພີ່ນ້ອງເນາະ ກໍຈັ່ງວ່າກັນ ມັນກໍຫ່າງກັນບໍ່ຫຼາຍນີ້ແຫຼະ. ອັນນີ້ຄືບໍ່ໄດ້ປ່ຽນບໍ່ໄດ້ຫຍັງເນາະ ຍັງຢູ່ໝ່ອງເກົ່າຢູ່ບໍ່? ໂດຍ ໂດຍ ປ່ຽນແຕ່ໄມ້ນີ້ຊື່. ອໍ ອັນນ່າ ແຕ່ວ່າໝ່ອງຝັງຫຼັກອັນນີ້ນະຢູ່ໝ່ອງເກົ່າເນາະ. ໂດຍ ໝ່ອງເກົ່າໂຕນີ້ເນາະ. ໂດຍ ອັນນີ້ສະແດງວ່າເຂົາເຈົ້າຈັບໂຕ ຍຶດໂຕເທິງພຸ້ນວ່ານີ້ຊັ້ນນີ້ເນາະ. ໂດຍ ເອົາ ຕົກໃຈເບິດພີ່ນ້ອງເອີຍເນາະ. ແລ້ວກໍເບິ່ງນຳກັນເນາະ. ໂດຍ ແຕ່ວ່າມັນກໍບໍ່ຍາກດອກ. ໃຊ້ໃບນັ້ນເອົາມາແລ້ວບໍ່? ຍັງ. ເອົາ ຄືບໍ່ໄປຖາມລາວນະ? ຖາມແລ້ວ ຍັງຜູ້ບ້ານ ຍັງຜູ້ບ້ານຄຳໄປແຕ່ສະຫວັນ. ເອົາ ລາວລົງສະຫວັນ. ໂດຍ ອໍ ອໍ ເພາະວ່າອັນນີ້ບໍ່? ຜູ້ບ້ານຄຳເດ້. ຢູ່ບ້ານດົງໃນພຸ້ນ. ໂດຍ ບ້ານດົງນອກ. ລາວລົງໄປສະຫວັນ. ໂດຍ ອໍ ກໍເລີຍບໍ່ໄດ້ປ້ຳ. ໂດຍ ອໍ ຖາມຫັ້ນແຫຼະເນາະພີ່ນ້ອງ. ໂດຍ ມັນຫຼາຍມື້ແລ້ວ. ໂດຍ ຄັນວ່ານັ້ນແຫຼະກໍຈັ່ງໄປທັບຕາແລ້ວມາເກັບໄວ້ເດີ ເກັບໄວ້ແລ້ວກໍໂຕນີ້ແຫຼະສຳຄັນ. ໂດຍ ພີ່ນ້ອງເອີຍ. ໂອເຄ ໂອເຄເນາະ ເນາະ ລູກເຕົ້າກໍຢູ່ເຮືອນພຸ້ນແຫຼະເນາະ. ໂດຍ ນີ້ພີ່ນ້ອງ ວັນເວລານີ້ແປັບດຽວ 5 ໂມງຊິ 6 ໂມງແລ້ວ. ເອົາເບິ່ງກ່ອນ ວ່າຊິເຂົ້າໄປຢ້ຽມຢາມທາງພະລັກນ້ອຍນຳຢູ່ເດ້ພີ່ນ້ອງເອີຍ. ໂດຍ ທັນຢູ່ດອກເນາະ ຄັນວ່າຟ້າຝົນບໍ່ຕົກ. ໂດຍ ອ່ະ ໂທລະສັບນີ້ ເອົາໃຫ້ ເອົາ ໂອ້ໂຫ ພີ່ນ້ອງເອີຍ ຈັກຊິສົງສານຄົນ ຫຼືວ່າຈັກຊິສານອັນນ່າ ໂທລະສັບໃຊ້ງານດຽວນີ້ນະ. ໂອ້ຍ ໄປເບິດເລີຍ ເຫັນແລ້ວນີ້ ຫ້າ ຫົກ ເຈັດເຊັນແລ້ວ ໜັກແຮງ. ໂດຍ. ເອົາ ສະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງ ອັນນ່າ ມື້ອື່ນໄປໃສຊະ ມື້ອື່ນຕອນເຊົ້າ? ເຮົາຈະຫາໜໍ່ໄມ້. ຫາໜໍ່ໄມ້ມາຂາຍບໍ່? ໂດຍ. ນ້ອງຕີໄດ້ໄປນຳຢູ່ບໍ່ລະ? ພາລູກ. ອໍ ພາລູກເນາະ. ໂດຍ. ໂອ້ ບາງເທື່ອມື້ອື່ນບໍ່ຊຽງຊິເຂົ້າມາຫານະ. ໂດຍ. ເຊົ້າ ໂອເຄ ໂອເຄ. ຄັນຝົນຕົກກໍໄປຫາໜໍ່ໄມ້. ຄັນຝົນບໍ່ໄດ້ຕົກຈະໄປ ເນາະ ໄປເສຍຫຍ້າມັນ. ຖ້າວ່າມີວຽກງານທາງອັນນີ້ເຮົາກໍຈັ່ງຢຸດເນາະ. ໂດຍ. ແຕ່ຄືບໍ່ມີຫຍັງກໍຫາເຮັດວຽກເຮັດງານ. ໂດຍ. ໜໍ່ມົງໜໍ່ໄມ້ຂາຍປົກກະຕິຫັ້ນນະເດີ. ໂດຍ. ເພາະວ່າຊິໄດ້ຢູ່ໄດ້ກິນ. ໂດຍ. ຖ້າວ່າມີໂຕນີ້ກໍດຽວບໍ່ຊຽງຊິແຈ້ງບອກຫຼອກເນາະ. ໂດຍ. ວ່າຕ້ອງຢຸດຍາວ. ໂດຍ. ຫຼືວ່າຕ້ອງໄປຫັ້ນນະ. ໂດຍ. ເພາະວ່າເຮົາຕ້ອງເບິ່ງນຳກັນ. ໂດຍ. ເນາະ ໂອເຄ ໄປຊະພີ່ນ້ອງເນາະ ດຽວເມືອຕໍ່ຢູ່ເຮືອນອັນນ່າກະຕູບນ້ອຍລາວອີກ ຈັກເລັກຈັກນ້ອຍເນາະ. ໂດຍ. ພຸ້ນແຫຼະພີ່ນ້ອງ ມາເບິ່ງໝ່ອງຫຼັບໝ່ອງນອນລາວນຳກັນ ແລ້ວກະຕອນນີ້ກະຈັ່ງວ່າຈັ່ງຄຸຍນຳກັນຫັ້ນແຫຼະພີ່ນ້ອງເນາະ. ໄປ ເຮົາເມືອເຮືອນເບິ່ງກະຕູບພຸ້ນແຫຼະ ໄປ ວ່າກັນພີ່ນ້ອງເອີຍ. ເນາະ ຄຶ້ມຟ້າຄຶ້ມຝົນເນາະ ໂອ້ຍ ກ້ຽງແລ້ວພີ່ນ້ອງເອີຍເນາະ ນີ້ແຫຼະ. ໄປເນາະ ໂອ້ ພ້າວນີ້ເອົາໄປເອົາມານະ ໝາກໃຫຍ່ຊິໄດ້ກິນແລ້ວເດ້ນີ້ເນາະ. ອັນນ່າ ຂອງນ້າບ່າວເຈົ້າບໍ່ນີ້ນະ? ບໍ່ແມ່ນ. ໂອ້ ຂອງພີ່ເຂີຍບໍ່? ໂດຍ. ເອົາ ນີ້ແຫຼະພີ່ນ້ອງເນາະ ກະຕູບເນາະ ໝ່ອງຫຼັບໝ່ອງນອນ ພາກໜຶ່ງຫັ້ນກະມີທັງຄົນແບບຄຸ້ມຄັ້ງ ຄັນຊິເວົ້າກັນເນາະ ກ່ຽວກັບສະຕິຫັ້ນແຫຼະພີ່ນ້ອງເອີຍ. ກະເຂົາວ່າກັນຫຼາຍເຕີບເນາະ ກໍເນາະ ຢູ່ກະຕູບນີ້ ມັນເປັນພະຍາງເນາະ. ໂອ້ ມີຫຍັງນີ້ ມີຫຍັງຢູ່ໃນນີ້? ບໍ່ມີຫຍັງເລີຍ. ເປົ່າເນາະ. ໂດຍ. ຂອງເປົ່າ ໂອ້ຍ ເນາະ ອັນນັ້ນແຫຼະຊະພີ່ນ້ອງເນາະ ກະຢາກຄ່ຳມືດແດ່ ກະມີແຕ່ວ່າເຮົາມີຫຍັງຈັ່ງໃດກະຈັ່ງມາແຈ້ງເພີ່ມເຕີມນຳກັນອີກເທື່ອໜຶ່ງເນາະ. ໂດຍ. ອັນເຈົ້ານຳບໍ່ໄດ້ມີໂທລະສັບໃຊ້ຫັ້ນບໍ່? ບໍ່ມີ. ອັນຂອງໃຜຊະ ນ້ອງນ້ອຍເພິ່ນເບິ່ງ? ນ້ອງເຮົານີ້. ອໍ ຂອງນ້ອງຕີບໍ່? ໂດຍ ນ້ອງ ໂທລະສັບນາຍສາວເດີ. ລູກນາຍສາວເຮົາເດີ ລາວຢືມ. ລູກເຮົາໃຫ້ເຈີ ນາຍສາວໃຫ້ ໄປໃຫ້ ໃຫ້ຫຼິ້ນເດີ. ແຕ່ວ່າຂອງເຈົ້ານະບໍ່ມີເນາະ? ໂດຍ. ໂດຍ ໂດຍ ກໍພີ່ນ້ອງເນາະ ເພາະວ່າການສື່ສານນີ້ກໍສຳຄັນເດ້ພີ່ນ້ອງເນາະ ເວລາເຮົາເປັນຫັ້ນເປັນນີ້ມາ ຫຼືວ່າມີວຽກງານເນາະ. ໂດຍ. ມັນກໍຈະເປັນຜົນດີສຳລັບທາງເຮົາຕິດຕໍ່ສື່ສານຫາກັນເນາະ. ໂດຍ. ບາງເທື່ອໄປຫາໜໍ່ໄມ້ຢູ່ ບາງເທື່ອ ໂອ້ ທາງນີ້ກໍໂທຫາເນາະ. ໂດຍ. ກໍຈຳເປັນຕ້ອງມາກ່ອນນະພີ່ນ້ອງ. ໂອເຄ ໂອເຄ ໄປຊະເນາະ ບັດນີ້ກະຫັ້ນແຫຼະພີ່ນ້ອງເອີຍ ມື້ອື່ນເນາະ. ໂດຍ. ດຽວຈັ່ງມາຢ້ຽມມາຢາມ ແລ້ວກະມາຕິດຕາມເບິ່ງນຳກັນອີກຕໍ່ໄປເນາະ. ໂດຍ. ຫຼັກໆເລີຍກະລຸ້ນຫຍັງເພີ່ມເຕີມຫັ້ນແຫຼະພີ່ນ້ອງເນາະ ຖ້າວ່າເປັນໄປໄດ້ກະເນາະ. ກະທວນ ເນາະ. ໂອເຄເລີຍຊະເດີ ທັງສອງເດີ. ໂດຍ. ເອົາ ສະບາຍດີທາງກັນນາຫັ້ນແຫຼະເນາະ. ສະບາຍດີ. ໂອ້ຍ ເອົາ ໄປພີ່ນ້ອງເນາະ ລ່ຳລາກ່ອນເດີເນາະ ຝາກພີ່ຝາກນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ເບິ່ງແຍງບໍ່ປະບໍ່ຖິ້ມກັນໄດ໋ພີ່ນ້ອງເນາະ. ໂດຍ. ອຸ້ມຊູນຳກັນເນາະ ຈົນແລ້ວຈົນທົ່ວ ຈົນວ່າສຳເລັດເນາະ ຄັນຊິເວົ້າຫຍັງກັບພີ່ນ້ອງເນາະ. ເພາະວ່າເຮົາມາຢູ່ໃນຂັ້ນນີ້ແລ້ວກະຫັ້ນແຫຼະພີ່ນ້ອງເນາະ ເບິ່ງແຍງນຳກັນເນາະ ບໍ່ວ່າຊ້າຫຼືວ່າເລັວກະເບິ່ງນຳກັນພີ່ນ້ອງເອີຍເນາະ ບໍ່ປະບໍ່ຖິ້ມກັນເນາະພີ່ນ້ອງເນາະ. ເອົາ ບາຍບາຍກ່ອນເດີພີ່ນ້ອງເດີເນາະ ມື້ອື່ນຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະ ທາງອັນນ່າ ສາວສີເນາະ ແລ້ວກະທັງນ້ອງຕີ ຫຼືວ່າສອງພີ່ນ້ອງນີ້ແຫຼະພີ່ນ້ອງເນາະ. ໂດຍ. ມື້ນີ້ກະບໍ່ມີຫຍັງ ທາງບໍ່ຊຽງກະມີແຕ່ປີ້ງໄກ່ຊີໂນມາຝາກມາຕ້ອນ. ເອົາ ບາຍບາຍເດີພີ່ນ້ອງເດີເນາະ. ອີກຮອບໜຶ່ງເນາະ. ພີ່ນ້ອງເອີຍ.